ກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງສັງທອງຄັ້ງທີ 6 ໄດ້ໄຂຂຶ້ນຢ່າງເປັນທາງການ ໃນລະຫວ່າງວັນທີ 20 ຫາວັນທີ 21 ເດືອນພຶດສະພາ 2025 ນີ້ ຢູ່ທີ່ສະໂມສອນຂອງເມືອງ ໂດຍການເຂົ້າຮ່ວມຂອງສະຫາຍປະລິນຍາເອກ ຊົງລາວ ຍົງນູ ຮອງເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ, ມີສະຫາຍ ຄຳສວຍ ອຸ່ນດາລາ ຮັກສາການເລຂາພັກເມືອງສັງທອງ, ມີຕາງໜ້າຄະນະຊີ້ນຳກອງປະຊຸມຄະນະນະຄອນຫຼວງວຽງຈັນ, ບັນດາສະຫາຍຄະນະປະຈຳຄະນະພັກນະຄອນຫຼວງວຽງຈັນ, ເຈົ້າເມືອງ, ການນຳ ແລະ ອະດີດການນຳຂອງເມືອງ, ພະນັກງານອາວຸໂສ ແລະ ຜູ້ແທນສົມບຸນເຂົ້າຮ່ວມ. ສະຫາຍ ຄຳສວຍ ອຸ່ນດາລາ ໄດ້ກ່າວເປີດກອງປະຊຸມວ່າ ໃນທ່າມກາງບັນຍາກາດທົ່ວພັກ, ທົ່ວກຳລັງປະກອບອາວຸດ, ທົ່ວປວງຊົນລາວທັງຊາດ ແລະ ຊາວນະຄອນຫຼວງວຽງຈັນ ສືບຕໍ່ຂຸ້ນຂ້ຽວອອກແຮງແຂ່ງຂັນ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິຄັ້ງທີ 7 ຂອງອົງຄະນະພັກນະຄອນຫຼວງວຽງຈັນ ໃນທ້າຍສະໄໝ ຄຳນັບຮັບຕ້ອນສາມວັນປະຫວັດສາດ ແລະ ວັນສຳຄັນຂອງຊາດຂອງພັກ ດ້ວຍບັນຍາກາດອັນຟົດຟື້ນ, ເວົ້າລວມ, ເວົ້າສະເພາະຊາວເມືອງສັງທອງ ມີຄວາມເອກອ້າງທະນົງໃຈຕໍ່ຜົນສຳເລັດໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກຕົນ. ກອງປະຊຸມຄັ້ງນີ້ມີຄວາມໝາຍສຳຄັນ ຍ້ອນວ່າຈະໄດ້ພ້ອມກັນຕີລາຄາທົບທວນຄືນຢ່າງເລິກເຊິ່ງ ຕໍ່ກັບການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນຄັ້ງທີ 5 ທີ່ຜ່ານມາ, ຕີລາຄາຜົນໄດ້ຮັບ, ຂໍ້ຄົງຄ້າງ ແລະ ຖອດຖອນບົດຮຽນຈາກພຶດຕິກຳຕົວຈິງ. ບົນພື້ນຖານດັ່ງກ່າວຈະໄດ້ວາງທິດທາງ ແລະ ໜ້າທີ່ຕາມແຜນພັດທະນາເສດຖະກິດສັງຄົມ 5 ປີ, ປີ 2025 ຫາ 2029. ກອງປະຊຸມໃຫຍ່ຄັ້ງນີ້ຍັງຈະໄດ້ປ່ອນບັດຄັດເລືອກເອົາຄະນະບໍລິຫານງານພັກເມືອງສັງທອງສະໄໝທີ 6 ເພື່ອນຳພາທົ່ວເມືອງສັງທອງປະຕິບັດມະຕິກອງປະຊຸມໃຫຍ່ຄັ້ງນີ້ໃຫ້ປາກົດຜົນເປັນຈິງ. ພ້ອມກັນນັ້ນຍັງໄດ້ປ່ອນບັດເອົາຜູ້ແທນໄປຮ່ວມກອງປະຊຸມໃຫຍ່ອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ແລະ ຮັບຟັງການໂອ້ລົມຈາກສະຫາຍປະລິນຍາເອກ ຊົງລາວ ຍົງນູ ເພື່ອເປັນທິດທາງໃນການປະຕິບັດມະຕິກອງປະຊຸມໃຫຍ່ໃນຄັ້ງນີ້. ພ້ອມນີ້ສະຫາຍ ຄຳສວຍ ອຸ່ນດາລາ ຍັງໄດ້ຮຽກຮ້ອງໃຫ້ບັນດາຜູ້ແທນກອງປະຊຸມຈົ່ງພ້ອມກັນເຊີດຊູຄວາມຮັບຜິດຊອບການເມືອງຂອງຕົນ, ເສີມຂະຫຍາຍສິດປະຊາທິປະໄຕຢ່າງແຂງແຮງ, ສຸມຈິດໃຈ, ສຸມສະຕິປັນຍາ ແລະ ຄວາມຕັດສິນໃຈຢ່າງຖືກຕ້ອງ ເຂົ້າໃນການຄົ້ນຄວ້າ ແລະ ປະກອບຄຳຄິດຄຳເຫັນ, ພ້ອມກັນຕຶກຕອງບັນຫາຢ່າງຖີ່ຖ້ວນເລິກເຊິ່ງ, ເຮັດໃຫ້ທຸກເນື້ອໃນກອງປະຊຸມໃຫຍ່ໃນຄັ້ງນີ້ໄດ້ຮັບການຕົກລົງຮັບຮອງເອົາຢ່າງມີຄວາມເປັນເອກະພາບສູງ ແລະ ບັນລຸຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້.